ມາຫັນຊີ້ນທຸກຄົນ ມື້ນີ້ເຮົາກໍມາເຮັດຂົ້ວເນື້ອເນາະ ກໍມາລ້າງກ່ອນເນາະພີ່ນ້ອງເນາະ ກ່ອນເຮົາຊິມາຫັນເນາະພີ່ນ້ອງເນາະ ລ້າງມັນສະອາດເດ້ບາດນີ້ ເຮົາຕ້ອງລ້າງໃສ່ນ້ຳເກືອເດີພີ່ນ້ອງເດີ ມາຫັນກັນເລີຍເນາະພີ່ນ້ອງເນາະ ບາດນີ້ ເຮົາກໍຫັນຕອນພໍດີກິນເນາະພີ່ນ້ອງເນາະ. ຂົ້ວມັນຈັ່ງຊິສຸກໄວເນາະພີ່ນ້ອງ. ເຮົາວ່າເຮັດເອງນີ້ມັນແຊບໃດ໋ ມື້ນີ້ກໍມີເຮັດໃຫ້ກິນເນາະພີ່ນ້ອງເນາະ ເຮັດໄວ້ກິນມື້ອື່ນເຊົ້າ. ຕື່ນເຊົ້າມາເຮົາກໍອຸ່ນ ອຸ່ນກໍຄືວ່າເຮົາໄດ້ກິນເລີຍເນາະພີ່ນ້ອງເນາະ ເຮົາກໍບໍ່ຕ້ອງລໍອີ່ຫຍັງເນາະ ເຮົາກໍຄືຊິບໍ່ໄດ້ໄປຊື້ໝູ່ຫັ້ນນະເນາະ ໄປຊື້ໝູ່ຄືວ່າມັນບໍ່ແຊບເນາະປາກເນາະພີ່ນ້ອງເນາະ ມັນບໍ່ຄືເຮັດເອງເນາະ ເຮັດເອງນະມັນແຊບໂລດໃດ໋. ເຮົາກໍກະທຽມໃສ່ ຫົວສີໄຄໃສ່ ເອົາຫົວຫອມໃສ່ເນາະພີ່ນ້ອງເນາະ ເພື່ອໃຫ້ຄວາມຫອມມັນເພີ່ມຂຶ້ນມາເນາະພີ່ນ້ອງເນາະ. ເອົາແປ້ງນົວໃສ່ບາດນີ້ ກ່ອນເຮົາຊິຂົ້ວ ເຮົາກໍປຸງໃຫ້ມັນສຳເລັດກ່ອນເນາະພີ່ນ້ອງເນາະ. ບາດນີ້ເອົາເກືອໃສ່ນຳ ຊິໃສ່ຫຼາຍມັນເຄັມເດ້ເກືອ. ບາດນີ້ເຮົາກໍມະຂາມໃສ່ນຳບາດນີ້ ເພື່ອຄວາມຄາວເນາະພີ່ນ້ອງເນາະ ມັນຊິໄດ້ແຊບ. ບາດນີ້ເຮົາກະເອົາຜັກໃສ່ນຳເນາະພີ່ນ້ອງເນາະ ຄືວ່າເຮົາກໍມາລ້າງກ່ອນ. ແລ້ວກໍລ້າງຜັກເນາະ. ມາຂົ້ວເລີຍພີ່ນ້ອງເອີຍ ບາດນີ້ ເຮົາກໍຂົ້ວໃຫ້ເນື້ອມັນສຸກກ່ອນ ຈັ່ງເອົາຜັກລົງໃສ່ເນາະພີ່ນ້ອງເນາະ. ເອົາ ຄືວ່າເນື້ອສຸກແລ້ວ ເຮົາກໍເອົາຜັກລົງໃສ່ເລີຍເນາະພີ່ນ້ອງເນາະ ຄືຂັ້ນຕອນຊິສຸດທ້າຍແລ້ວບາດນີ້. ໂອ້ ຜັກກໍຫຼາຍແຮງພີ່ນ້ອງເອີຍ ເກືອບເຕັມໝໍ້. ເນັ້ນ ເນັ້ນ ເພິ່ນວ່າ ເນັ້ນປະລິມານ. ໃສ່ຜັກຫຼາຍມັນຈັ່ງແຊບເພິ່ນວ່າ ມັນຈັ່ງມີວິຕາມິນເພິ່ນວ່າ ວິຕາມິນມັນຢູ່ໃນຜັກເດ້ເພິ່ນວ່າ. ແລ້ວກໍເອົາຫອມໃສ່ນຳ ຜັກຫອມບົ່ວເນາະພີ່ນ້ອງເນາະ. ແລ້ວກໍປິດກ່ອນບາດນີ້ ເປີດມາບາດນີ້ ໂອ້ ຫອມ ຕາແຊບແທ້ເດ້. ອັນນີ້ຄືສຸກແລ້ວເນາະພີ່ນ້ອງເນາະ ຜັກນີ້ຄືວ່າມັນ